ນ້ອງໜູນີ້ບໍ່ມີແບບພັກວຽກພັກງານ ເຮັດທຸກມື້ ຄັນບໍ່ຮັບຈ້າງເຮັດແບບນີ້ແຫຼະ. ກາເຟນີ້ຈັກລ້ານປີກາຍ? ໄດ້ຈັກລ້ານ? ບໍ່ຮອດລ້ານ. ບໍ່ເຊື່ອ ໄດ້ກາເຟ ບໍ່ເຊື່ອ ສອງສາມແສນ. ເຫັນນ້ອງເປັນເສຍຫຍ້າ ໃຫ້ນ້ອງເປັນເສຍພວກນີ້ຜູ້ດຽວກະ ບໍ່ງາມເນາະ ບໍ່ຄືອີກ. ພັກຊະນ້ອງໜູ ຊິຈັດການເອງ. ໂດຍ. ເຈົ້າເມື່ອຍແຕ່ວ່າ ແຕ່ເຊົ້າແຕ່ວ່າ. ໂດຍ. ພັກກ່ອນໂລດ. ມາຊິຫົດ. ບໍ່ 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 ບໍ່. ອ້າວ ພໍ. ຂ້ອຍຊິໃຫ້ເຈົ້າໄປເລືອກອ້ອຍນີ້. ເຈົ້າຕັດ. ບໍ່ນະ ຂ້ອຍບໍ່ຈັກໂຕໃດເຈົ້າຊິກິນ. ອ່ະ. ໂອ້ ເຈົ້າໄປຕັດໂລດ ຂ້ອຍຊິລ້າງມື. ໂອ້ ຂ້ອຍຊິຫົດໃຫ້. ບໍ່ ຂ້ອຍລ້າງເອງ. ວ່ານະ ຂ້ອຍຂໍແລ້ວ ຂ້ອຍລ້າງເອງ. ໄປຕັດອ້ອຍ. ຂ້ອຍຊິ ໂອເຄ ພໍ່ພີ່ນ້ອງນະ ເປີດພາບມາກະຢູ່ເຮືອນນ້ອງໜູຄືເກົ່າ ມາກັບບ່າວຕູນ ພີ່ນ້ອງເອີຍ. ນ້ອງໜູເດ້ຢູ່ໃສ? ເສຍຫຍ້າ. ອັນນີ້ຄືນ້ອງສາວຂອງສາວໜູ ພີ່ນ້ອງເອີຍ. ແຕ່ວ່າເອົາຜົວຢູ່ນີ້ ເຄີຍໃສ່ປຸຍນຳກັນ ພີ່ນ້ອງເອີຍ. ສະບາຍດີເດີ. ເອົາ ກາບທັກທາຍສະບາຍດີເດີ ພີ່ນ້ອງເບິດສູ່ຄູ່ສູ່ຄົນຄືເກົ່າ. ມາເຮືອນສາວໜູ ບໍ່ມີຫຍັງມາຝາກມາຕ້ອນ ພີ່ນ້ອງເອີຍ. ມາຫາແບບ ມາສວນບໍ່ຕຽງ ໄປເຮືອນບໍ່ແມ່ເຮືອນໃໝ່ ແລ້ວກະແວ່ທາງນີ້ ມາເອົາຄລິບ ພີ່ນ້ອງເອີຍ ເວົ້າຕົງໆ. ກະມາອັບເດດເບິ່ງນ້ອງເພິ່ນແຫຼະ ບາງເທື່ອມີ FC ຢາກເບິ່ງຢາກເຫັນອີ່ຫຍັງ. ແມ່ນ. ຢ່າເຫັນເດັກນ້ອຍເດ້ ກຳລັງຂຶ້ນ ບໍ່ຢາກອັນນັ້ນນະ ຍັງຈັບ ເດັກນ້ອຍຂຶ້ນທີ່ສູງແບບນັ້ນບໍ່ໄດ້ເດ້. ແຕ່ວ່າກາເຟນີ້ໄດ້ເດ້. ມາ ມາ ມາ. ກາເຟ. ໂອ້ ບໍ່ເຈັບຕ້ອງຊື້ຢາຂ້າເພ້ຍໃຫ້ນ້ອງເພິ່ນເດີ. ນີ້ແຫຼະເຂົາເອີ້ນວ່າເພ້ຍ ເຄີຍເຫັນບໍ່? ໂດຍ. ນີ້ແຫຼະເພ້ຍ. ປະສານຫາທາງສະຫວັນພຸ້ນແຫຼະ ຄັນເວົ້າເລື່ອງຊື້ຢາໃຫ້. ທາງສະຫວັນບໍ່? ຜູ້ບ່າວທາງສະຫວັນພຸ້ນແຫຼະ. ເຂົາຮູ້ບໍ່? ໂອ້ ບໍ່ເມກບໍ່? ຝາກເດີ. ບໍ່ເມກບໍ່ຢູ່ກະທີມງານເຮົາກະຊື້ໃຫ້. ຊິເປັນອີ່ຫຍັງ? ວ່າບໍ່ເມກແບບລາວຊ່ອຍຫຼາຍ ເບິ່ງແຍງນ້ອງນຸ່ງ ຊ່ອຍອີກ ຊິເປັນຫຍັງ? ເຮົາກະເບິ່ງແຍງນ້ອງນຸ່ງ ຊິເປັນຫຍັງໄປ? ປາໂທ້ ໝາກເຜັດພໍດີງາມເລີຍ. ຈອຍ ເຈົ້າເມືອຢູ່ເຮືອນເດີ ເດີຈອຍເດີ. ໂອ້ ໝາກເຜັດຄັກອີ່ຫຼີເນາະ ພໍດີເກັບກິນນິດໜຶ່ງ ເຫ່ຍແລ້ວ. ເອົາເລີຍເນາະ. ບໍ່ ມັນຫຼົ່ນເດ້ ເສຍດາຍ. ເສຍດາຍ. ນີ້ໆ ມັນຫຼົ່ນຫຼາຍ. ໂອ້ ມັນລົງໃສ່ໃບອັນນີ້ເລີຍນະ. ເກັບໄດ້ບໍ່? ເອົາເລີຍ ແຕ່ມັນຫຼົ່ນ. ເອົາ ໄປຕ້ອນຜູ້ສາວ. ໂອ້ ເອົານາ ບໍ່ຄື ເກັບເລັກເກັບນ້ອຍ ເອົານາ. ບໍ່ແມ່ນຜູ້ສາວດອກ ໄປຕ້ອນ ຈັກໜ້ອຍ ນ້ອງນຸ່ງ ເສຍໃຈ. ບໍ່ເປັນຫຍັງຕິເນາະ. ນ້ອງໜູ ຢູ່ໃສເນາະ? ບໍ່ ຈັກໜ້ອຍກໍໄດ້ ໄປຫາເພິ່ນກ່ອນ. ໄປຫາເພິ່ນກ່ອນບໍ່? ໂດຍ. ຢ່າ ມັນຢາກກິນເດ້ນີ້ ກິນອ້ອຍ ສະໄຕລັກ ໄປໃສ່ບໍ່ເຫຼືອ ກັບບໍ່ເຈັບນີ້. ໂອ້ຍ ຈັກໜ້ອຍວ່າ ໂອ້ ຫຍ້າຍັງຫຼາຍຢູ່ເນາະ. ໂອ້ ໂທ້. ຈອຍ ເອົາມານະ ທາງນີ້ນະ ຈອຍນະ ຂ້ອຍຂໍແລ້ວ ຖ່າຍຄລິບຢູ່ ແຮງບໍ່ຢາກຖ່າຍເດັກນ້ອຍ. ສະບາຍດີເດີ ຄົນງາມ. ສະບາຍດີເດີ. ໂດຍ. ບໍ່ໄດ້ຍິນ ເອົາໃໝ່. ໄດ້ຍິນຢູ່. ເອົາໃໝ່ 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 ເອົາໃໝ່. ເສຍຫຍ້າພີ່ນ້ອງ ປາດໂທ້. ແດດເດ້. ແດດບໍ່? ໂດຍ. ແດດກໍສູ້ຫັ້ນແຫຼະ ສວນເຈົ້າເອງ. ສູ້ຫັ້ນແຫຼະ. ສະບາຍດີໃໝ່ ສະບາຍດີໃໝ່ FC ບໍ່ໄດ້ຍິນເມື່ອກີ້ນະ. ສະບາຍດີເດີ. ໂດຍ. ໝາກເຜັດ ບ່າວຕູນເກັບເບິ່ງຢາ ເອົາໄວ້ໃນຖົງ ຕົວມັນຫຼົ່ນ ບໍ່ໄດ້ເກັບປານນັ້ນເດ້. ໄປຕຳຫຸ່ງ. ພໍດີເລີຍ. ບໍ່ເຈັບມອບຄວາມເຜັດໃຫ້ ແທນທີ່ຊິມອບຄວາມຫວານໃຫ້ກໍບໍ່ເນາະ ມອບຄວາມເຜັດໃຫ້ເລີຍ. ຮ້ອນ ທຳມະດາເດີ ແກ້ເຈັບ. ໂອ້ ບໍ່ຕູນ ຊ່ອຍບໍ່? ບໍ່ ຈັບຊື່. ອໍ ເສຍຫຍ້າ ເສຍຫຍ້າຊ່ອຍນີ້ ເສຍຫຍ້າຊ່ອຍແດ່. ຂ້ອຍເສຍຫຍ້າບໍ່ເປັນ. ນີ້ ບໍ່ຕູນເສຍຫຍ້າຊ່ອຍລະ ນີ້. ເຊື່ອມື ໃຫ້ເມຍເຂົາມາເຫັນເດີ ຄລິບນີ້ເດີ. ຢ່າໃຫ້ເມຍເຂົາມາເຫັນເດີ. ເປັນຫຍັງ? ລາວຊິຄຽດແຫຼະ ສ່ວນຄົນອື່ນນັ້ນນະ ຄືດຸແທ້. ບໍ່ ກະເທີນໄດ້ຈັບຈົກມັນກະໜ້ອຍໜຶ່ງ. ຄົນມັນດຸນະ ຄົນດຸນະ. ນ້ອງໜູນີ້ບໍ່ມີແບບພັກວຽກພັກງານ ເຮັດຄູ່ມື້ ຄັນບໍ່ຮັບຈ້າງເຮັດແບບນີ້ແຫຼະ. ກາເຟນີ້ຈັກລ້ານປີກາຍ? ໄດ້ຈັກລ້ານ? ບໍ່ຮອດລ້ານ. ບໍ່ເຊື່ອ ໄດ້ກາເຟ ບໍ່ເຊື່ອ ສອງສາມແສນ. ຫາກະໃຫຍ່ບໍ່? ມັນຫາກະໝາກປີນີ້ ປີກາຍເກັບໄດ້ແຕ່ໃດ. ປີນີ້ຄັນຊິໄດ້ກໍໄດ້ປີນີ້. ອໍ ປີນີ້ປີໜ້າພຸ້ນແຫຼະ ຄັນຊິໝາກ 2 ປີ. ໂດຍ ເສຍຢູ່. ປີກາຍເກັບໄດ້ເງິນສອງສາມແສນ ສີ່ແສນ. ບໍ່ໂກບໍ່ມາວານນີ້? ໂດຍ ມາຄືນ ເພິ່ນມາກິນເຂົ້າຢູ່ນີ້ເນາະ. ມື້ຄືນນີ້ ຝົນຕົກອີກ. ຝົນຕົກອີກ. ເພິ່ນເມືອເຮືອນບໍ່ຕອນດຶກ? ເມືອ. ໂອ້ ບໍ່ໂກ ມາກໍມາແບບບໍ່ບອກເນາະ. ບອກຢູ່ ບໍ່ໂກ ບອກບໍ່ຕື່ນຢູ່. ບອກວ່າເຫັນຢູ່ລົງສະຕໍຣີອີ່ຫຍັງ ນ້ອງໜູກໍລົງຢູ່ ເຫັນຢູ່. ຄັນບໍ່ຄ່ຳກໍຕອນແລກວ່າຊິມານຳກັນ. ອໍ ຄ່ຳແລ້ວ ກໍເລີຍແຍກກັນຢູ່ທ່າແຕງ. ອໍ ໄດ້. ເພິ່ນກໍແຊັດຫາເຮົາຢູ່ ບໍ່ໂກ ຢູ່ໃສ? ເພິ່ນກໍວ່າຂ້ອຍບໍ່ທັນຕື່ນ ພໍດີຕື່ນມາຂ້ອຍກໍໄປສົ່ງຫວາຍ ໄປຫາງົວ ໄປຫາຄວາຍ ບໍ່ເຫັນຊ້ຳ. ເອົາເບິ່ງ ຢືນຊື່ໆນະ. ອໍ ໂອ້ ຢືນຊື່ໆ. ບໍ່ໄດ້ຊ່ອຍແນະນຳອັນນີ້ອັນນັ້ນເດີ ທີ່ຢ່າເຂົ້າໃຈຜິດເດີ. ກະນ້ອງໜຶ່ງນີ້ແຫຼະ ເຫັນນ້ອງເພິ່ນເສຍຫຍ້າ ຈະໃຫ້ນ້ອງເພິ່ນສຽບໝົກມາຜູ້ດຽວກະ ບໍ່ງາມເນາະ ບໍ່ຄືອີກ. ອ້າວ ບໍ່ເຫັນເດ້ທາງນີ້ໜູ. ໄດ້ແລ້ວ. FC ນີ້ຢາກເບິ່ງສາວໜູເດີ. ທາງນີ້ນີ້ບໍ່ປານໃດ ບໍ່ຕູນບໍ່ຕ້ອງເດກໍໄດ້. ດຽວຊິເອົາກ້ອງບໍ່ຕູນຖ່າຍຮູບນ້ອງໜູກ່ອນ ຕອນເສຍຫຍ້າ. ເປັນຄືບໍ່ເຂົ້າເນາະ. ເຂົ້າຢູ່. ມັນໄດ້ຈຸດມັນເຂົ້າຢູ່. ຕົວນີ້ຈົກມັນໜ້ອຍ ຈົກໜ້ອຍ ຕົວນັ້ນມັນໃຫຍ່. ຕ້ອງເກັບ ໂອ້ ບໍ່ຕູນ ຕ້ອງເກັບອີກບໍ່? ເກັບຫຍັງ? ເກັບໄປຖິ້ມອີກ. ຮະ? ເກັບໄປຖິ້ມອີກບໍ່? ຫຍ້ານີ້ ຄັນດຸກໍຖິ້ມເລີຍເນາະໜູເນາະ. ໂດຍ ນີ້ມັນບໍ່ຕາຍທີ່ຝົນຕົກ. ແມ່ນ. ເອີ ແບບນີ້ ຈະໄປຂວດດິນຫຼາຍ. ໂອ້ຍ ມົດເນາະ. ມົດແດງປະ? ບໍ່ ມົດນ້ອຍໆ. ມົດກະຫຼາຍຫຼາຍ. ກິນເຂົ້າແລ້ວບໍ່ໜູ? ເຂົ້າເພນບໍ່? ຍັງ. ຮະ? ຍັງ. ເຂົ້າເພນຍັງບໍ່? ໂດຍ. ພໍດີເລີຍ ກັນຍັງ ທາງນີ້ກໍຍັງ. ບໍ່ເຈັບຖາມຢູ່ວ່າຈະກິນຫຍັງ ເຂົ້າເພນ. ນ້ອງໜູຕອບວ່າຈັ່ງໃດວະ? ຈະກິນຫຍັງໜູ? ບໍ່ຕ້ອງເກງໃຈ ເຈັບວ່າ. ບໍ່ມີເງິນ. ບໍ່ມີເງິນ ຊິຫາຕູດ ກິນຜັກກິນຫຍ້ານີ້ແຫຼະ. ບໍ່ຢາກກິນກຸ້ງບໍ່? ຢາກຢູ່. ບໍ່ມີເງິນເດ້. ຊິຂາຍຢູ່ບໍ່ທາງນັ້ນ? ບໍ່ ຕູ້ເຢັນ. ບໍ່ຕູນຈັດນະ ດົນບໍ່ໄດ້ກິນກຸ້ງ. ເອີ ເປັນເກັບເສື້ອເກັບຫຍັງເນາະ. ເສຍໃຫ້ແລ້ວເດີ. ຮະ? ອີກໜ້ອຍໜຶ່ງ. ເສຍໃຫ້ແລ້ວເດີ. ໂດຍ. ບໍ່ວ່າຕິ. ນ້ອງໜູນີ້ຢືນເບິ່ງໂລດ. ບໍ່ເຈັດແປດການຊ່ຳນີ້ເນາະ. ໂອ້ຍ ໝົດ ບໍ່ໄດ້ໃສ່ເກີບກົບ ເສຍຍັງໜ້ອຍໜຶ່ງບໍ່ເຫຼືອ ຝົນຕົກອັນນີ້ເລີຍ. ຮອດໃສນ້ອງໜູ? ອ້າວ ເດ້ ໂອ້ ແລ້ວຢູ່ດອກ. ແລ້ວຍັງວ່ານ້ອງໜູພັກຜ່ອນໂລດ ໃຫ້ເພິ່ນຈັດການໂລດ. ພັກຜ່ອນນ້ອງໜູ. ຄັກອີ່ຫຼີ. ຄັກອີ່ຫຼີເນາະ. ສູດ ໂຄດຫຼໍ່ເລີຍ. ສວນກໍບໍ່ໄດ້ເຈາະເບິ່ງ. ຂ້ອຍບໍ່ເຄີຍເສຍຫຍ້າເດ້ນ້ອງໜູເອີຍ. ບໍ່ເຄີຍ. ກະເທີນໄດ້ມາເຈີ ຈຳເປັນ. ໄປບໍ່ ບໍ່ຕູນ? ລົງລຸ່ມພຸ້ນ. ທັນບໍ່? ໃສ່ກອງ. ໂດຍ. ເຮົາບໍ່ທັນແລ້ວ ແຕ່ເບິ່ງຕົວຈິງ. ຖືກສັບກາເຟ. ຫຍ້າຫົກໄວ້ ມີເສຍບໍ່ຕາຍກະຊ້ຳບໍ່ເສຍ ຈັກໜ້ອຍກະຄືເກົ່າ. ໂອ້ ຫາໄດ້ມາບໍ່ຕູນ ໄປໃສເດ້ບໍ່ຕູນ? ໂອ້ ໝົດ ບໍ່ເຈັບບໍ່ໝົດອັນນີ້ ນ້ອງໜູ? ເຈັບ. ຫຶ? ນີ້ ຈັກນີ້ ລອງເບິ່ງ ໝົດລິ ໝົດ. ບໍ່ເຈັບ. ໝົດຕົວໃດ? ໝົດກັດ. ໝົດໃດ? ໝົດນ້ອຍ ໆ. ໝົດແດງບໍ່? ບໍ່ ໝົດນ້ອຍໆ ອອກນະ. ຍາກເດ້ ອັນນີ້ ຈົກເຂົ້າ ແລ້ວກໍດຶງ ເບິດສ່ຳນີ້ເດ້ ເສຍຫຍ້າ. ຄົນບໍ່ເປັນກໍຊິເປັນຢູ່ ຄົນທີ່ບໍ່ເປັນກໍຄືຄົນຂີ້ຄ້ານ. ຫຍ້າກໍບໍ່ສູງປານໃດເນາະ ເພາະວ່າກາເຟມັນໃຫຍ່ເນາະ ນ້ອງໜູເນາະ. ຄັນມັນມີຮົ່ມມັນອາດຊິບໍ່ຫົກປານໃດ ມັນບໍ່ໄດ້ປູກກົບທອງ ມັນມີແຕ່ງົວເຂົາມາກິນ ມັນກໍເລີຍບໍ່ມີຮົ່ມ. ໂອ້ຍ ເຈັບ. ມາໝອຍ. ພັກກໍໄດ້ນ້ອງໜູເຈົ້າ. ຫຶ? ພັກກໍໄດ້ ເສຍ ເສຍນຳກັນນັ້ນແຫຼະ ບຸກ. ພັກຊະນ້ອງໜູເອີຍ ຊິຈັດການເອງ. ໂດຍ. ເຈົ້າເມື່ອຍແຕ່ວ່າແຕ່ເຊົ້າແຕ່ວ່າ. ໂດຍ. ພັກກ່ອນໂລດ. ບໍ່ຕາຍເດ້ນະ. ຕາຍກໍວ່າ ມັນແດດຂີ້ແນ່ ສອງມື້ແດດຕົກ ຕາຍຢູ່. ນີ້ມັນບໍ່ແດດດີ ມັນບໍ່ແດດ ເສຍງ່າຍຢູ່ ມັນບໍ່ແດດ ແຕ່ວ່າມັນບໍ່ຕາຍ. ແບບເສຍແບບຢ້ານຫຍ້າຕາຍຫັ້ນນະ. ຂ້ອຍເຕະເບິ່ງນີ້ບໍ່ໄດ້ເດ້. ເສຍໃຫ້ແລ້ວເລີຍບໍ່? ໂດຍ ກະເທີ ເສຍໃຫ້ແລ້ວ. ພັກຜ່ອນໂລດນ້ອງເຈົ້າ ເມື່ອຍກໍໄປກິນນ້ຳກິນໃນໂລດເດີ. ໂດຍ. ທາງນອກກໍເສຍບໍ່? ບໍ່ໄດ້ແລ້ວ. ເມື່ອຍແລ້ວກິນນ້ຳກິນໃນ. ມັນບໍ່ເຫັນເດ້ ມັນບໍ່ເຫັນເດ້. ຜ່ານບໍ່ນ້ອງໜູ ເປັນມືຕົວນີ້? ຜ່ານ. ເອົາດີໆ ຄຸນຈິງໂລດ. ໄດ້ຢູ່. ໄດ້ຢູ່ ແຕ່ວ່າ ຕົວນີ້ອອກຕົວນີ້ ບໍ່ເດ້ ລິໂລດ ຢູ່ລຸ່ມເດ້ ລິໂລດ. ບໍ່ອອກນະ ຢູ່ລຸ່ມ ເກະກະ. ນີ້ຕົວເຈົ້າຊິເອົາອອກນີ້. ມີແຕ່ເພຍຈັບນະກາເຟ. ໃສ່ປຸຍບໍ່? ເພຍຫຼາຍ ເພຍດຳ ໆ. ແຕ່ບ້ານເຮົາແນວນີ້ເດ້ນ້ອງໜູ. ເພຍອັນບໍ່? ບໍ່ ເຮົາອອກເບິດເດ້ນີ້ ນີ້ ແລ້ວກໍກອງໄວ້. ເຈົ້າເສຍ ຂ້ອຍບໍ່ດຸ ເອົາອອກໃຫ້ຂ້ອຍຕິ ຢ່າຮຸບໃຫ້ຂ້ອຍຕິ. ຮະ? ຮຸບໃຫ້ຂ້ອຍຕິ. ເອີ ນີ້ ມັນຊິກອງໄວ້. ບໍ່ ຄວາມໝາຍຄືນີ້ ອອກແຕ່ພຸ້ນເລີຍກໍດີແລ້ວ. ນີ້ແບບນີ້ ນີ້ກະປະມັນຕາຍ ບໍ່ເຫຼືອບໍ່ຕາຍ ນີ້. ພວກແມ່ເສຍຫຍ້າຢູ່ບ້ານແບບນີ້ ແຕ່ເຮົາບໍ່. ໃຜ? ພວກແມ່ຂ້ອຍ. ຮະ? ພວກແມ່ ແມ່ເຮົານີ້ ແມ່ຂ້ອຍ ເສຍຫຍ້າເລັກແຫວກນີ້ແຫຼະ. ແມ່ລາວໃສ່ແຫວກ ແຕ່ວ່າລາວຮຸບແບບຄືອ້າຍເສຍ. ບໍ່ ລາວນັ່ງເສຍ ນັ່ງເສຍ ແລ້ວກະແນວນີ້ເລີຍ ແລ້ວລາວກໍກອງໄວ້ ກອງໄວ້ ບ່ອນມີຫຍັງ ຕໍໄມ້ຫຍັງ ແລ້ວກໍໄວ້ແບບນັ້ນ. ແຕ່ນ້ອງຂີ້ຄ້ານ. ໂອ້ຍ ຂີ້ຄ້ານ ມັນໃຫຍ່ເດ້. ບໍ່ ເຮົາສ່ວນຫຼາຍເຮົາມີແຕ່ສີດຢາ ຢູ່ສວນກະມາຢູ່ບ້ານເສຍຫຍ້າ. ສີດຢາ ບັດມັນໃຫຍ່ກໍສີດຢາຄືກັນ. ຢູ່ບ້ານນີ້ບໍ່ໄດ້ສີດ ແຕ່ວ່າຂີ້ຄ້ານ. ນີ້ ແບບນີ້ ແບບນີ້ ແບບນີ້ເດີ ນີ້ປະເທິງກ້ອນຫີນ. ຈັກເທື່ອລະຂ້ອຍມາເສຍຫຍ້າ? ສອງ ສາມ ກັບໃສ່ປຸຍ. ນັບໄດ້ເນາະ ສະແດງວ່າ ເອົາໃໝ່ ເອົາໃໝ່. ນີ້ ແດດເລີ່ມມາແລ້ວ. ຈັກໜ້ອຍກໍຕົກ ພາຍຸມັນເຂົ້າຮອດທີ 10. ບໍ່ ຈັກໜ້ອຍຕົກບໍ່? ໂດຍ ມັນບໍ່ມາກ ມັນກໍໄປ. ດິນນີ້ຂອງນ້ອງຊື້ບໍ່? ໂດຍ ຊື້ ຊື້ 20 ລ້ານ. 20 ລ້ານຈັກປີເນາະ? ກະ 2-3 ປີຫຼັງ. 3 ປີຫຼັງ. ໂດຍ ສະໄໝແຕ່ກີ້ ດຽວນີ້ບໍ່ໄດ້ເດ້ 20 ລ້ານ. ທຳອິດຫັ້ນລາວຊິຂາຍເຮືອນເຮົາ ລາວໃຫ້ຈ່າຍ 35 ແຕ່ເຮົາບໍ່ມີເງິນ ກໍເລີຍຢູ່ປະມານປີປາຍ ບໍ່ມີເງິນໃຫ້ລາວ ລາວກໍເລີຍຂາຍໃຫ້ພວກອັນນີ້ນຳ ແບ່ງກັນ ມັນຂຶ້ນອີກ. ຖ້າມີເງິນແຕ່ທຳອິດຖອກລາວເລີຍ ຊິໄດ້ໃຫຍ່ຢູ່ດິນ. ພໍ່ກໍບໍ່ມີເງິນຊ່ວງ ຫາຍັງຄ່າລູກນ້ອຍບໍ່ມີ. ອັນນີ້ແລ້ວຊະ ແຕ່ວ່າລະອຽດເລີຍ ຍາກມັນຊິເກີດນີ້. ຮ້ອນບໍ່? ຮ້ອນ. ຮ້ອນ ຄືວ່າແຫຼະ. ເຮົານີ້ຮ້ອນແດດ ບັດຫຍ້ານີ້ເຊີຍໆ. ບໍ່ດາດບໍ່ອີ່ສັງ ຊື່ໆ. ບໍ່ໄດ້ໃຊ້ຄຣີມຫຼາຍມື້ແລ້ວ. ຊື້ຊ່ອຍແດ່. ບໍ່ ຂ້ອຍຊື້ແລ້ວນຳໄອ້ຕຽງ ແຕ່ວ່າຂ້ອຍລືມຢູ່ລົດແອນົງ ຫຼາຍມື້ ບໍ່ທັນເບິດຊະຫວາ. ໃຜ? ຄຣີມນຳເຈົ້າ. ຄືບໍ່ໃສ່ໃຫ້ມັນເບິດ? ຄືບໍ່ທາໃຫ້ມັນເບິດ? ບໍ່ນະ ຂ້ອຍຖາມນຳເຈົ້າ ບໍ່ທັນເບິດບໍ່ທີ່ເຈົ້າສັ່ງມາຂາຍ? ໂອ້ຍ ຫາກະສັ່ງໃໝ່ແລ້ວເນາະ. ສັ່ງອີກ? ສັ່ງຫຼາຍເທື່ອ. ຂ້ອຍຊິມີເງິນມາ ແຕ່ອ້າຍຊື້ມາ ຂ້ອຍກະສັ່ງສາມສີ່ເທື່ອ. ຂ້ອຍຊິມີເງິນມາແຕ່ໃສອີກມາຊື້ຊ່ອຍເຈົ້າ? ເຈົ້າສັ່ງ ສັ່ງແລ້ວສັ່ງອີກ ຂ້ອຍຊິມີເງິນແຕ່ໃສ? ມັນຂ້ອຍຂາຍອອນລາຍ ຂ້ອຍກະສັ່ງມາເລື້ອຍໆ ຖ້າເບິດແລ້ວກະຊື້ໃໝ່. ຂາຍດີບໍ່? ພໍໄດ້ຂາຍຢູ່. ຂາຍເທນ້ຳເທທ່າຢູ່ບໍ່? ມາຮອບນີ້ຂາຍ ສັ່ງ 50 ກັບ ຊື້ຊ່ອຍແດ່ 10 ກັບກໍມີໃຫ້. ກຳໄລເທົ່າໃດ? ຂ້ອຍຖາມອີ່ຫຼີ 10 ກັບ ກຳໄລ ກັບເທົ່າໃດກຳໄລ? ບໍ່ມີກຳໄລຂາຍ. ມັນຕ້ອງມີກຳໄລໜ້ອຍໜຶ່ງກໍໄດ້ນະ. ເອົາ ເຮົາບໍ່ໄດ້ຂາຍສົ່ງ ເຮົາຂາຍຍ່ອຍ. ຂາຍຍ່ອຍກໍ 99 ຄືກັນ. 99 ຈາກອັນນັ້ນເຈົ້າສັ່ງເທົ່າໃດ? 10 ປຸກກໍເທົ່າໃດ? ລ້ານປາຍ 10 ກັບກໍລ້ານປາຍ. ເບິດເທົ່າໃດ? ຂາຍບໍ່ເບິດກໍຫຼຸບທຶນນັ້ນແຫຼະ. ຄັນຂາຍເບິດກຳໄລໄດ້ຢູ່ປະມານລ້ານປາຍ. ຈັກກັບ? ຄັນຂາຍເບິດ 50 ກັບ. ກຳໄລຫ້າ ບໍ່ 50 ກັບ ຄັນຂາຍໝົດໄດ້ກຳໄລລ້ານປາຍ. ໂອ້ ຢ້ານມັນບໍ່ໄດ້ຂາຍຫັ້ນຕິ. ຊື້ຊ່ອຍຕິ. ຮະ ເຈົ້ານີ້ມັນຈະໃຫ້ຂ້ອຍຕິດໜີ້ອີກແລ້ວ. ຕິດໜີ້ກໍໄດ້ນະ. ນັ້ນ. ເອົາສາມກັບ ຊິໃຫ້ຕິດໜີ້ 2 ເດືອນ. ໜີ້ 2 ເດືອນ. ຄັນບໍ່ຊິໃຫ້ໄປເສຍຫຍ້າກໍໄດ້. ເສຍຫຍ້າ? ເສຍຫຍ້າສວນ. ເສຍຫຍ້າສວນເຈົ້າ? ໂດຍ. ຊ່ວຍໄດ້ນະ. ຫຍ້າເທື່ອເດສີດຫວ່າງນັ້ນ. ຂຶ້ນລະ? ຮະ? ຍັງຄືຂຶ້ນໄວ? ໂອ້ຍ ສີດເດືອນ 6 ມັນກໍຂຶ້ນນັ້ນແຫຼະເນາະ. ນີ້ເດືອນ 8 ນະ ຝົນກໍຕົກເລື້ອຍໆ. ອໍ ຫຍ້າອັນນີ້ຂຶ້ນໄວ ມັນຍັງນ້ອຍຕອນນີ້ ພໍດີເສຍ ພໍດີຊິລົບໜີ້ຄ່າຄຣີມ ຄຣີມສາມກັບ ເສຍຫຍ້າ. ໃກ້ແລ້ວນ້ອງນຸ່ຍເອີຍ ໃກ້ຊິແລ້ວລະ. ດີໃຈ. ດີໃຈບໍ່? ຊິໄດ້ພັກຜ່ອນ. ແລ້ວກໍ ເອີຍ ກອງໄວ້ຫັ້ນເຕັມໄປຂີ້ດິນ ສັ່ນອອກຂີ້ດິນ ບໍ່ສັ່ນບໍ່ຕາຍເດ້. ແມ່ນ. ນ້ອງໜູສັ່ນອອກບໍ່? ໄດ້ຢູ່ ໄດ້ແລ້ວ. ຂໍໜ່ອຍເດີ ພຸດ ໝາກເຜັດບໍ່? ອ້ອຍ ເອົາໂລດ. ອ້າວ ເຈົ້າບໍ່ໃຫ້ຫວາ? ບໍ່ ປູກໄວ້ກິນ ບໍ່ແມ່ນຊິປູກປະໄວ້. ແມ່ນ. ບໍ່ທັນໄດ້ກິນນະ ຈັກຫວານຈັກບໍ່ ຢ້ານແຕ່ມັນບໍ່ຫວານຍາມຝົນ ຄັນຍາມແລ້ງຫວານຢູ່ເດ້. ມັນຊິຫວານເອງຢູ່ດອກ ເວົ້າເລື່ອງອ້ອຍເນາະ. ອ້ອຍມັນກໍຫວານ ແມ່ນບໍ່ປະຕູນ? ອ້ອຍ ມັນບໍ່ທັນແກ່ເດ້. ພຸ້ນແກ່ໄດ້ເບິ່ງ. ລອງເບິ່ງ. ຮຽບຮ້ອຍບັດນີ້. ໂດຍແລ້ວ. ເບິ່ງ ເອົາເກີບກ່ອນ. ນີ້ເກີບ ຊິເອົາ. ເອົາ ຈັບໄດ້ບໍ່? ຂອບຄຸນຫຼາຍໆ. ໄປ ນີ້ ໂຕນີ້ຂຶ້ນແລ້ວ ທາງນີ້ກໍໄດ້. ຈະເສຍດົນແລ້ວ ເບື້ອງນີ້ຕາມເບິ່ງ. ເບື້ອງນີ້ເສຍກວ່າ ບໍ່ໄດ້ໄປຮັບຈ້າງກໍເສຍທາງໜ້ານີ້ກ່ອນ. ປານນັ້ນເສຍໄປຮັບຈ້າງກໍມັນບໍ່ເສຍທາງນີ້. ໂອ້ ເສຍຫຍ້າຍາມຝົນນີ້ກໍຊ້ຳບໍ່ເສຍ ມັນຫ່ຽວບໍ່ຫຍັງ. ເພຍຈັບຫຼາຍ. ຂຶ້ນເລີຍ ທາງນີ້ກໍໄດ້ ຂຶ້ນໄວງ່າຍ. ທິດໜຶ່ງໄດ້ເສຍແລ້ວເບິ່ງ ຕົວນີ້ທິດໜຶ່ງ ຂຶ້ນອີກ. ເບິ່ງນີ້ທິດໜຶ່ງ ແບບເວລາວ່າງເຈົ້າກໍມາເສຍແບບນັ້ນບໍ່? ແມ່ນ. ເຈົ້າມາແຕ່ວຽກເຈົ້າກໍເສຍເທື່ອລະໜ້ອຍ ເທື່ອລະໜ້ອຍແບບນັ້ນບໍ່? ໂດຍ ຕົວນີ້ນີ້ເສຍເທື່ອລະໜ້ອຍ ບັດທາງລຸ່ມນີ້ເສຍມື້ດຽວ ມື້ນັ້ນບໍ່ໄດ້ເອົາ ມື້ຊືນ. ມື້ວານນີ້ໄປປູກຜັກ ກໍມາມື້ນີ້ເສຍຕໍ່. ຄັນເສຍແບບນີ້ບໍ່ແລ້ວເດ້ນ້ອງໜູ ພຸ້ນລົງໄປລຸ່ມອີກ ເບິດມື້ກໍບໍ່ແລ້ວເດ້. ໄດ້ແລ້ວ ຊິຕັດເອົານະ ຈັກໜ້ອຍມັນຂຶ້ນອີກຮອບນີ້. ພຸ້ນ ໂຕພຸ້ນນະຊິຄັກຢູ່ພຸ້ນ ໄດ້ແຕ່ວ່າ ໄດ້ ຊ່ຳພໍດີກິນ. ມາຕູດເດ້ນີ້ນ້ອງໜູເອີຍ ເຫັນອີ່ຫຍັງກໍຂໍເບິດເດ້. ຂໍແລ້ວແຫຼະ. ບໍ່ໄດ້ມາຊ່ອຍເດ້ດຽວນີ້ ມາຂໍຢ່າງດຽວ. ຝາກບອກບ່າວເມກແດ່ ມາເສຍຫຍ້າຊ່ອຍແດ່. ດົນແລ້ວລາວບໍ່ໄດ້ມາ ຄິດຮອດຢູ່ບໍ່? ຖາມອີ່ຫຼີນ້ອງໜູ ແບບວ່າລາວເຄີຍມາຊ່ອຍມາຢູ່ຕະຫຼອດນະຊ່ວງນັ້ນ ແບບລາວໄປເລີຍ ແບບລາວໄປເຮັດວຽກທາງນັ້ນ ມີບໍ່ຈິດໃຈແບບ ໂອ້ ຄິດຮອດເດ້? ມີບໍ່? ຄິດຮອດເບິດຫັ້ນແຫຼະ. ຮະ? ຄິດຮອດເບິດທຸກຄົນແຫຼະ ທີມງານ. ພໍແລ້ວບໍ່? ພໍແລ້ວ. ພໍກໍ ເອົາອ້ອຍບໍ່? ຕັດອ້ອຍ ໃຫຍ່ມາຢາກເປັນອະໄລ? ຕັດອ້ອຍ. ມັນຊິໄປເອົາມີດກ່ອນແປັບໜຶ່ງ. ໂດຍໆ ໄປເລີຍ ນຳເລີຍ ນຳເລີຍ. ເອົາມີດໃຫ້ແດ່ ນ້ອຍນາ ເອົາມີດໃຫ້ແມ່ລູກ ເອົາມີດໃຫ້ແດ່ ຊິຕັດອ້ອຍ. ນ້ຳຍຸຍ ແມ່ນຫຍັງນ້ຳຍຸຍ? ຕັດອ້ອຍໃຫ້ບ່າວຈິບ. ບໍ່ເປີດ ບ່າວຈິບ ຊິເປີດບໍ່ໄດ້ ຈັ່ງມັນຊິຮູ້. ອ້າວ ເຈົ້າຄືເປີດໄດ້ຊັ້ນ? ອັນນີ້ ຊິຢູ່ແບບນີ້ ນີ້ ແມ່ນແຕ່ວ່າ ນີ້ ລ້າງມື ເຂົ້າໄດ້ບໍ່? ບໍ່. ຮະ? ບໍ່. ອົາບໍ່ເບິ່ງຊັ້ນ ກະຕ່າເຄື່ອງ. ເອົາບໍ່ເບິ່ງ ບໍ່ເບິ່ງ ກໍຊິເຂົ້າທາງນີ້ຊັ້ນເດີ. ເດີ ຫ້ອງນ້ຳນີ້ໄດ້ບໍ່? ບໍ່ຮູ້ເດ້ ຂ້ອຍຊິຕັກໃຫ້ເຈົ້າ. ອ່ະ ຕັກກໍຕັກ ອ່ະ ນີ້ແຕ່ວ່າຢາກຕັກໃຫ້. ເອົ້າ ໂຕເຮົາຊິເຮັດເອງຫັ້ນນະ. ອ່ະ ພໍລະ. ມາຊິຫົດ. ບໍ່ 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 ບໍ່. ອ້າວ ພໍ ຂ້ອຍຊິໃຫ້ເຈົ້າໄປເລືອກອ້ອຍນີ້ ເຈົ້າຕັດ ບໍ່ນະ ຂ້ອຍບໍ່ຈັກໂຕໃດເຈົ້າຊິກິນ. ອ່ະ ໂອ້ ເຈົ້າໄປຕັດໂລດ ຂ້ອຍຊິລ້າງມື. ໂອ້ ຂ້ອຍຊິຫົດໃຫ້. ບໍ່ ຂ້ອຍລ້າງເອງ ວ່ານະ ຂ້ອຍຂໍແລ້ວ ຂ້ອຍລ້າງເອງ. ໄປຕັດອ້ອຍ ຂ້ອຍຊິ ໂອ້ໂຫ ມືກອງຫຼໍ່ອີ່ຫຼີ ຫຼໍ່ອີ່ຫຼີມືກອງ. ໂອ້ ມີຢູ່ ມີລົດຢູ່ ສ່ຳນີ້ກໍພໍແລ້ວ ຫຼໍ່ຢູ່. ໃຫຍ່ມາຢາກເປັນຫຍັງ? ຕັດອ້ອຍ ຕັດອ້ອຍ. ຖືກສາຍໄຟ. ຮຽບຮ້ອຍແລ້ວ. ໂດຍ ຈັກລຳ? ມາ ມາ ເອົາມາ. ບໍ່ ທາງເທິງມັນບໍ່ຫວານນະ. ເອົາ ນ້ອງໜູ ນີ້ ໄດ້ເລີຍ ຮັບຈ້າງໄດ້ມື້ນີ້ ຮັບຈ້າງເສຍຫຍ້າ ໄດ້ກິນອັນນີ້. ຂາຍດົນປານໃດໄດ້ໝູແທ້. ໄດ້ ເອີ ນີ້ເນາະ ແຕ່ຖ່າຍນ້ອງໜູຫັ້ນແຫຼະ ບໍ່ກ້າຖ່າຍປານໃດ ມີແຕ່ນະ. ບໍ່ຕູນ ສ່ຳນີ້ເນາະ ເອົາແບບຫວານໃຫ້ເຈົ້າ. ນ້ອງໜູເອົາບໍ່? ບໍ່ ໃຫ້ເຈົ້າກິນ. ບໍ່ ຖ້າ ຕັກໃຫ້ຂ້ອຍກິນແດ່ເດີ. ເຈົ້າຊິກິນບໍ່? ເຈົ້າຊິກິນບໍ່? ບໍ່ ຂ້ອຍຊິກິນໜ້ອຍດຽວນະ. ນີ້ໆ ສ່ຳນີ້ພໍ ໂຕນີ້ໃຫ້ເພິ່ນ ໂຕບໍ່ຫວານ. ເອົາຫຍັງບັກຫຼາຍໆ. ບໍ່ ພໍລະ ພໍລະນ້ອງໜູ. ໂຕນີ້ຊິປູກໃໝ່. ມີແຕ່ບັກເນາະ ບໍ່ມີອີເນາະ. ໃສ່ ເອົາ ຈະເມືອໄດ້ເທົ່າໃດ? ໂດຍ. ໂອ້ ໝາກເຜັດບໍ່ໄດ້ເກັບນະ ຫຼົ່ນໝົດ. ບໍ່ຢາກໃຫ້ຖ່າຍນະ ຈັບ ໄປ ບາດນີ້ພີ່ນ້ອງເອີຍ ກໍຂໍອະນຸຍາດກ່ອນເດ້ ບາດນີ້ ກິນແລ້ວ ຍາວແລ້ວບໍ່? ໂອ້ຍ ຍາວແລ້ວ ເດີ. ໂດຍ ຂອບໃຈຫຼາຍໆເດີ ມາເສຍຫຍ້າເສີຍ. ຖ້າກິນເຂົ້າກິນນ້ຳກ່ອນ ຊິຕຳໝາກຫຸ່ງກິນ. ໃຫ້ຖ້າອີກ? ໂດຍ ຕຳເຂົ້າດຽວ. ແນວໃດບໍ່ຕູນ? ເອີ ຕົງໆນີ້ ຢາກເຂົ້າແລ້ວນີ້ ຢາກເຂົ້າ. ໂດຍ ມັນເຂົ້າເພນແລ້ວເດ້ 12 ໂມງແລ້ວ. ບໍ່ເຄີຍປະຕິເສດເນາະ. ເຮົານ້ອງນຸ່ງເດ້ ເຮົາກໍ ແຕ່ມີແຕ່ວ່າຖາມນ້ອງເພິ່ນ ກໍຢາກກິນຫຍັງກໍຊິເອົາໄປຊື້. ຢາກກິນຫຍັງກໍເຊີນ ເຈົ້າບອກໃຫ້ຖ້າ ເຮົາກໍຊິຊື້ ຊິກິນຊື່ໆ ມັນກໍບໍ່ຄັກປານໃດເນາະ. ໄດ້ແລ້ວ ກິນຕຳບັກຫຸ່ງ. ເອົານາ ເຮົາກໍຢາກກິນແນວອື່ນນຳ. ເຈົ້າບໍ່ຢາກກິນບໍ່ແນວແຊບເປັນຫຍັງ? ເຈົ້າຢາກກິນຫຍັງ ຂ້ອຍຖາມ. ຢາກກິນໝາກເພຍ. ຮະ? ໝາກເພຍ ມີບໍ່? ເວົ້າຢອກຊື່ ໆ. ມີບໍ່ ເຂົາຂາຍແຖວນີ້? ບໍ່. ອ້າວ ໄດ້ແລ້ວ ຊື້ໝູກອບບໍ່ມາກິນ ປີ້ງໄກ່ບໍ່ກໍໄດ້ລະ ກິນຕຳບັກຫຸ່ງ. ເອີ ໝາກເພຍກໍໄດ້ນະ. ເນາະ ບໍ່ມີນະ ເຂົາບໍ່ໄດ້ເຮັດນະ. ລາວບໍ່ໄດ້ເຮັດນະ ເຊົາເຮັດລະ. ບໍ່ມີບໍ່? ໂດຍ ລາວເຊົາເຮັດນະ. ເຄີຍເຮັດເອງບໍ່? ບໍ່. ແຕ່ມັນບໍ່ງາມ ມັນມີເລືອດຢູ່ຫັ້ນ ບໍ່ຄັກດອກ. ແມ່ນ ຊື້ປີ້ງໄກ່ແລ້ວນະມາກິນ. ອັນໃດກໍໄດ້. ເອົາແຕ່ວ່າ ຈັກໜ້ອຍຫຼັງຄລິບຊິປຶກສາຫາລືກັນ. ໂດຍ ເນາະ ມາ. ໂດຍ. ເອົາ ຂອບອົກຂອບໃຈຫຼາຍໆຄືກັນເດີ. ໂດຍ ຂອບໃຈຫຼາຍໆເດີ ມາເສຍຫຍ້າຊ່ອຍ. ຂອບໃຈຫຼາຍເດີ ມືກອງເດີ. ໂດຍ ໂດຍ. ໄປ. ຕິ. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນພີ່ນ້ອງເອີຍ ຫາກິນເຂົ້າກິນນ້ຳກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາພີ່ນ້ອງເນາະ. ເຈີກັນຄລິບໜ້າພີ່ນ້ອງ ສຳລັບຄລິບນີ້ສະບາຍດີເດີ. ໄປ ບາຍບາຍນ້ອງນູ. ໂດຍ ບາຍບາຍ.